ສະບາຍດີ ພີ່ໆນ້ອງໆ FC ພາຍໃນ ແລະ ຕ່າງປະເທດເນາະ. ມື້ນີ້ນະ ມັນເປັນພາບບັນຍາກາດຕອນບ່າຍເດີ. ທາງສະຖານໄປໂລດນີ້ແຫຼະ ຊິພາທ່ານຜູ້ຊົມໄປ. ສະບາຍດີ ພີ່ໆນ້ອງໆ FC ເນາະ ພາຍໃນ ຫຼື ຕ່າງປະເທດ. ມື້ນີ້ພໍ່ບ້ານພາເລາະລະໄດ້ພາທ່ານຜູ້ຊົມເນາະ ມາຮູ້ຈັກກັບແຫຼ່ງນ້ຳແຫ່ງໜຶ່ງເນາະ. ແຫຼ່ງນ້ຳແຫ່ງນີ້ລະຖືວ່າທີ່ຕັ້ງລະຢູ່ທີ່ບ້ານນາໂດນເດີ ບ້ານນາໂດນ ເມືອງທ່າແຂກ ແຂວງຄຳມ່ວນ. ກະບໍ່ໃກ້ບໍ່ໄກເນາະ ຫ່າງອອກຈາກຕົວເມືອງມາກະຊິຢູ່ລາວໆປະມານໝ່ອງ 7-8 ໂລເນາະ ຫຼື 7-8 ຫຼັກ. ແມ່ນ້ຳແຫ່ງນີ້ມັນເປັນແມ່ນ້ຳເລິກໃຫຍ່ ເປັນການຫຼໍ່ລ້ຽງຊີວິດການເປັນຢູ່ເນາະ ຂອງພໍ່ແມ່ປະຊາຊົນຊາວບ້ານນາໂດນ ໄດ້ເອົາຂຶ້ນມາຊົມໃຊ້ບໍລິໂພກ. ແຕ່ກ່ອນບ້ານເພິ່ນກະເປັນບ້ານໜຶ່ງທີ່ວ່າຫຍຸ້ງຍາກ ມັນບໍ່ມີແຫຼ່ງນ້ຳເນາະ ຄັນແລ້ວກໍ ຄັນເຊື່ອແລ້ວລະອຶດນ້ຳຫັ້ນລະ. ແຕ່ປັດຈຸບັນນີ້ກະ ເພິ່ນກະໄດ້ມີບໍ່ນ້ຳໃຫຍ່ແລ້ວ ແລ້ວກະສະດວກສະບາຍເນາະ ເຫຼືອໃຊ້. ບາງຄົນກະເອົາຂຶ້ນໄປເຕີມນ້ຳລົດນ້ຳລາງ ໂອ້ ສະດວກສະບາຍແລ້ວ ທ່ານຜູ້ຊົມ. ກໍຄືເປັນຄືຈັ່ງຊີ້ລະ ພາບບັນຍາກາດເດີ ມາເບິ່ງນຳກັນ. ຄາວແລກກະອຸດົມສົມບູນໄປເນາະ ຄັນມັນມີແຫຼ່ງນ້ຳແລ້ວກະໄດ້ຮູ້ທາງໃຊ້. ທຸກຄົນນີ້ກະຖ້າວ່າມີຫຍັງກະມີເນາະ ແຕ່ບໍ່ມີນ້ຳໃຊ້ນີ້ກະຫຍຸ້ງແລ້ວເນາະ ທ່ານຜູ້ຊົມເນາະ. ເພິ່ນວ່າອັນນີ້ມັນເປັນນ້ຳໃສໄຟສະຫວ່າງ ຫົນທາງດີ ແຕ່ຜູ້ຄົນມັນກະມີໃບໜ້າເນາະ ສີໜ້າໃໝ່ ສະດວກສະບາຍ ຢູ່ໃກ້ໆກັບນີ້ເດີ ໃກ້ໆກັບທາງເລກທີ 13 ຕິດຢູ່ກັບທາງເລກທີ 13 ຫັ້ນລະ. ຫາຜູ້ໃດຢາກມາເບິ່ງມາຫຼິ້ນມາທ່ຽວ ກໍມາໄດ້ ທ່ານຜູ້ຊົມເອີຍ. ດຽວນີ້ບ້ານເມືອງກໍກຳລັງພັດທະນາ ກຳລັງຊິຈະເລີນຮຸ່ງເຮືອງເນາະ ນ້ຳໃສໄຟສະຫວ່າງ. ອັນນີ້ຄືທາງດ້ານນີ້ລະເປັນທາງເດີ ທາງເລກທີ 13. ເປັນຄືແນວນີ້ລະ ອັນນີ້ລົດເພິ່ນກໍສັນຈອນໄປຕາມທາງທ້ອງຖະໜົນເນາະ. ຜູ້ຄົນກໍມາຕັ້ງຕູບຕັ້ງຮ້ານ ຂາຍນ້ຳ ໃຫ້ລົດໃຫ້ລາງ ລົດຂົນສົ່ງເນາະ ທ່ຽວໄປທ່ຽວມາກໍແວະເຕີມນ້ຳ ເພາະວ່ານ້ຳເຮົາບໍ່ອຶດບໍ່ຢາກແລ້ວ ທ່ານຜູ້ຊົມເອີຍ. ໂອ້ ມາເບິ່ງແລ້ວ ແລ້ວກໍພາບນີ້ກໍຖືວ່າສວຍງາມເນາະ. ມັນເຕັມໄປດ້ວຍທຳມະຊາດ ມີແມ່ນ້ຳໃສເລິກ ເປັນສີຂຽວເດີ. ແຕ່ວ່າເພິ່ນກະມີການເກືອດຫ້າມເນາະ ເພິ່ນບໍ່ໃຫ້ຜູ້ຄົນລົງ ບໍ່ໃຫ້ຜູ້ຄົນລົງຫາປູຫາປາໄດ໋. ເພິ່ນອະນຸລັກໄວ້ເປັນຊົມໃຊ້ຫັ້ນລະ ຄັນວ່າແລ້ວກະເນາະ. ຄວາມເລິກມັນຈະ ຫາກະຊິຢູ່ລາວໆປະມານໝ່ອງກະໂຕເຄິ່ງກາງກະຢູ່ລາວໆ 5 ແມັດ. ຄວາມເລິກຂອງນ້ຳ ມັນຂຶ້ນຢູ່ກັບບ້ານນາໂດນເດີ ບ້ານນາໂດນບ້ານດຽວນີ້ລະ. ໄປເບິ່ງນຳກັນອີກບ່ອນໃໝ່ເນາະ. ອັນນີ້ລະລອບໆນັ້ນເດີ ລອບໆບໍ່ນ້ຳເນາະ. ກະມີເດີ່ນ ຖືວ່າເດີ່ນວ່າງເປົ່າເນາະ ກວ້າງຂວາງດີ. ກໍມີຫ້າງຮ້ານເຂົາ ຜູ້ຄົນກະຢອຍອອກມາເລັກໆນ້ອຍໆເນາະ ມາຢູ່ຕິດກັບທາງເລກທີ 13 ເນາະ. ຄັນໄປທາງພຸ້ນກໍຖືວ່າໄປທາງສະຫວັນນະເຂດເດີ ອັນໃດລົດເພິ່ນແລ່ນໄປຢູ່. ຄັນກັບຂຶ້ນພຸ້ນແລ້ວກໍເຂົ້າ ຕົວເມືອງທ່າແຂກ ກະບໍ່ໃກ້ບໍ່ໄກເນາະ ອອກມາຈາກຫັ້ນກະຢູ່ລາວໆປະມານ 8 ໂລ ຫຼືວ່າ 8 ຫຼັກເນາະ.